ຫຼວງພະບາງເປັນເມືອງເກົ່າແກ່ ໄດ້ຮັບການສ້າງຕັ້ງ, ປົກປັກຮັກສາ ແລະ ພັດທະນາມາໄດ້ຫຼາຍກວ່າ 1200 ປີ, ເຊິ່ງມີຊື່ເດີມວ່າເມືອງຊົວ, ເມືອງຊຽງດົງ, ເມືອງຊຽງທອງ, ເມືອງຫຼວງພະບາງ ແລະ ໄດ້ປ່ຽນຊື່ເມືອງຫຼວງພະບາງມາເປັນນະຄອນຫຼວງພະບາງໃນປີ 2018. ຫຼວງພະບາງເປັນເມືອງທີ່ມີເອກະລັກສະເພາະ, ມີຄວາມໂດດເດັ່ນທາງດ້ານທີ່ຕັ້ງພູມສັນຖານ, ມີພູສີຕັ້ງຢູ່ໃຈກາງເມືອງ, ມີນ້ຳຄານ, ແມ່ນ້ຳຂອງໄຫຼປ່ອງໃສ່ກັນ, ມີພູຜາປ່າໄມ້ອ້ອມຮອບຕົວເມືອງ, ບຸນປະເພນີ, ອາຄານສະຖາປັດຕະຍະກຳ, ວັດວາອາຮາມເກົ່າແກ່ ຕິດພັນກັບການດຳລົງຊີວິດຂອງປະຊາຊົນ ໄດ້ສືບທອດມາຈົນເຖິງເທົ່າທຸກວັນນີ້. ຈາກສະພາບຈຸດພິເສດນັ້ນ, ມາຮອດປີ 1992 ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈຶ່ງໄດ້ນຳສະເໜີຕໍ່ອົງການຢູເນສໂກ ເພື່ອພິຈາລະນາຮັບເອົາຫຼວງພະບາງເຂົ້າເປັນເມືອງມໍລະດົກໂລກ ໃນວັນທີ 9 ທັນວາ ປີ 1995 ດ້ວຍເຫດຜົນເປັນເມືອງທີ່ມີຄວາມງົດງາມທາງດ້ານສິລະປະ, ສະຖາປັດຕະຍະກຳ, ວັດທະນະທຳປະເພນີ, ຂະໜົບທຳນຽມການດຳລົງຊີວິດ, ມີທຳມະຊາດທີ່ສວຍສົດງົດງາມ. ພາຍໃຕ້ການຊີ້ນຳຢ່າງໃກ້ຊິດຂອງພັກ, ລັດຖະບານ, ອົງການປົກຄອງແຂວງ, ພະແນກວັດທະນະທຳ ແລະ ການທ່ອງທ່ຽວ ໄດ້ຕັ້ງໜ້າຈັດຕັ້ງປະຕິບັດການບໍລິຫານຄຸ້ມຄອງເຂດອະນຸຮັກມໍລະດົກໂລກ ໃນເນື້ອທີ່ 800 ເຮັກຕາ, ກວມເອົານະຄອນຫຼວງພະບາງ ແລະ ເມືອງຈອມເພັດ, ມີອາຄານທີ່ໂດດເດັ່ນໄດ້ຈົດເຂົ້າໃນບັນຊີອະນຸຮັກ 611 ຫຼັງ, ອາຄານສາສະໜາ 168 ຫຼັງ ແລະ ຂຶ້ນບັນຊີໜອງນ້ຳ 183 ໜອງ ໃຫ້ສອດຄ່ອງຕາມສົນທິສັນຍາປີ 1972 ວ່າດ້ວຍການປົກປັກຮັກສາມໍລະດົກທາງດ້ານວັດທະນະທຳ ແລະ ທຳມະຊາດ, ໄດ້ປົກປັກຮັກສາຄວາມເປັນເອກະລັກທາງດ້ານວັດທະນະທຳ ທີ່ໄດ້ປະຕິບັດສືບທອດກັນມາ ເປັນຕົ້ນແມ່ນ ພິທີກຳທາງສາສະໜາ, ການໃສ່ບາດໃນຍາມເຊົ້າ, ການເຂົ້າວັດຟັງທຳ, ການສູດມົນຂອງພະສົງສາມະເນນຢູ່ຕາມວັດຕ່າງໆ, ການຈັດງານບຸນປີໃໝ່ລາວ, ບຸນຫໍ່ເຂົ້າປະດັບດິນ, ບຸນອອກວັດສາປະວໍລະນາ, ການອະນຸຮັກໜອງນ້ຳທຳມະຊາດ, ຫັດຖະກຳຕ່ຳແຜ່ນ, ຂອດແກະສະຫຼັກ, ປັ້ນໝໍ້ຫຼໍ່ໄຫ, ຫັດຖະກຳຈັກສານ, ການນຸ່ງຖື, ການຂັບລຳ ແລະ ບົດຟ້ອນຕ່າງໆ, ຮັກສາຮ່ອງຮອຍທາງດ້ານສະຖາປັດຕະຍະກຳ ແລະ ສີໄມ້ລາຍມືທີ່ມີຊື່ສຽງ, ຄຸ້ມຄອງການປຸກສ້າງ ແລະ ສ້ອມແປງ, ປັບປຸງພື້ນຖານໂຄງລ່າງ, ຟື້ນຟູອາຄານທີ່ໂດດເດັ່ນ, ໜອງນ້ຳໃນບັນຊີອະນຸຮັກ, ປັບປຸງທັດສະນີຍະພາບຕົວເມືອງ, ສິ່ງແວດລ້ອມ, ປຸກລະດົມການມີສ່ວນຮ່ວມຂອງສັງຄົມ. ສາມາດປົກປັກຮັກສາຄຸນຄ່າຈັກກະວານທີ່ໂດດເດັ່ນທາງດ້ານວັດທະນະທຳ, ສະຖາປັດຕະຍະກຳ, ຜັງເມືອງ, ທຳມະຊາດ, ປັບປຸງພື້ນຖານໂຄງລ່າງທີ່ເປັນເອກະລັກຂອງຕົວເມືອງ, ບູລະນະສ້ອມແປງອາຄານທີ່ໂດດເດັ່ນໃນບັນຊີອະນຸຮັກ, ໜອງນ້ຳ, ປັບປຸງທາງຮ່ອມ, ທາງຍ່າງ, ຂັ້ນໄດລົງທ່ານ້ຳ, ປັບປຸງທັດສະນີຍະພາບຕົວເມືອງ, ກໍ່ສ້າງສວນສາທາລະນະ, ຍົກຍ້າຍສາຍໄຟຟ້າ, ສາຍການສື່ສານລົງພື້ນດິນ, ປົກປັກຮັກສາສິ່ງແວດລ້ອມ, ສ້າງສາຍພົວພັນຮ່ວມມືກັບບັນດາເມືອງມໍລະດົກໂລກ, ອົງການຈັດຕັ້ງສາກົນ ເພື່ອແລກປ່ຽນປະສົບການ, ຍົກລະດັບຄວາມຮູ້ຄວາມສາມາດຂອງບຸກຄະລາກອນ, ປຶກສາຫາລືເພື່ອແກ້ໄຂວຽກງານທີ່ຕິດພັນກັບຕົວເມືອງມໍລະດົກໂລກຢ່າງຕໍ່ເນື່ອງ, ເຮັດໃຫ້ຕົວເມືອງມີໂສມໜ້າໃໝ່, ໜ້າຢູ່, ໜ້າທ່ຽວຊົມ. ສ້າງໃຫ້ບົດບາດຊື່ສຽງຂອງຫຼວງພະບາງນັບມື້ນັບພົ້ນເດັ່ນໃນເວທີສາກົນ, ສະແດງອອກໄດ້ຮັບລາງວັນຫຼຽນຄຳເມືອງຍອດນິຍົມແຫ່ງການທ່ອງທ່ຽວອັນດັບທີ 1 ຈາກວາລະສານວັນເດີລັດຂອງປະເທດອັງກິດ, ລາງວັນເມືອງສິ່ງແວດລ້ອມທີ່ຍືນຍົງຂອງອາຊຽນ ແລະ ລາງວັນມາດຕະຖານ, ສາມາດດຶງດູດນັກລົງທຶນທັງພາຍໃນ ແລະ ຕ່າງປະເທດເຂົ້າມາລົງທຶນດ້ານການໃຫ້ບໍລິການການທ່ອງທ່ຽວເພີ່ມຂຶ້ນ, ສ້າງວຽກເຮັດງານທຳ, ເຮັດໃຫ້ປະຊາຊົນຊາວຫຼວງພະບາງມີລາຍຮັບ, ມີຊີວິດຄວາມເປັນຢູ່ນັບມື້ດີຂຶ້ນເທື່ອລະກ້າວ. ກເຮົາກໍໄດ້ຕັ້ງໜ້າປະຕິບັດຕາມສົນທິສັນຍາຂອງອົງການຢູເນສໂກ ກໍຄືອົງການຈັດຕັ້ງສາກົນ ຮັກສາໄດ້ຄຸນຄ່າຈັກກະວານຂອງມໍລະດົກໂລກ, ເຮັດໃຫ້ຊື່ສຽງຂອງຫຼວງພະບາງພວກເຮົາພົ້ນເດັ່ນໃນເວທີສາກົນ, ກາຍເປັນຈຸດໝາຍປາຍທາງການທ່ອງທ່ຽວທີ່ເປັນທ່າແຮງເນາະ ໃນການພັດທະນາເສດຖະກິດສັງຄົມຂອງແຂວງ, ປະຊາຊົນທ້ອງຖິ່ນກໍມີລາຍໄດ້ຈາກການເປັນເມືອງມໍລະດົກໂລກ. ໄດ້ນຳເອົາບັນດາຂໍ້ຕົກລົງ, ຂໍ້ກຳນົດ, ກົດລະບຽບ ລົງໂຄສະນາເຜີຍແຜ່ໃຫ້ພະແນກການ, ຫ້ອງການ, ອົງການຈັດຕັ້ງທັງພາກລັດ, ພາກເອກະຊົນ, ນັກທຸລະກິດພາຍໃນ ແລະ ຕ່າງປະເທດ, ສະຖາບັນການສຶກສາ, ໂຮງຮຽນ, ອົງການພຸດທະສາສະໜາ, ປະຊາຊົນບ້ານໃນເຂດປົກປັກຮັກສາມໍລະດົກໂລກ ໃຫ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງຕໍ່ກັບຈຸດປະສົງຂອງພັກລັດຖະບານລາວ ໃນການປົກປັກຮັກສາມໍລະດົກໂລກ, ສ້າງການມີສ່ວນຮ່ວມສະໜັບສະໜູນບັນດານະໂຍບາຍຕໍ່ການປົກປັກຮັກສາມໍລະດົກໂລກ, ໄດ້ຮັບການຕອບຮັບເປັນຢ່າງດີຈາກສັງຄົມ, ສາມາດປົກປັກຮັກສາມໍລະດົກໂລກໄວ້ໄດ້ໃນລະດັບທີ່ເພິ່ງພໍໃຈຈາກອົງການຢູເນສໂກ. ພວກເຮົາສາມາດຕີລາຄາໄດ້ວ່າ ຄຸນຄ່າຈັກກະວານທີ່ໂດດເດັ່ນຂອງຫຼວງພະບາງ, ບັນດາອາຄານທີ່ໄດ້ຂຶ້ນບັນຊີມໍລະດົກໂລກ, ວັດວາອາຮາມ, ທິວທັດທຳມະຊາດ, ວັດທະນະທຳຮີດຄອງປະເພນີທີ່ເປັນເອກະລັກຂອງຫຼວງພະບາງ ໄດ້ຖືກປົກປັກຮັກສາ ແລະ ເສີມຂະຫຍາຍຍັງຄົງຄຸນຄ່າ. ການພົວພັນຮ່ວມມືກັບສາກົນກໍໄດ້ມີການຂະຫຍາຍຕົວ, ໂດຍສະເພາະແມ່ນການແລກປ່ຽນທາງດ້ານວິຊາການກ່ຽວກັບເລື່ອງການອະນຸລັກມໍລະດົກ. ໄດ້ຮັບການສະໜັບສະໜູນທຶນຮອນຈາກບັນດາອົງການຈັດຕັ້ງສາກົນເພື່ອນມິດປະເທດຕ່າງໆ ເຂົ້າໃນການປັບປຸງພື້ນຖານໂຄງລ່າງໃນຕົວເມືອງ ເປັນຕົ້ນແມ່ນ ໄດ້ຮັບການຊ່ວຍເຫຼືອລ້າຈາກອົງການຝຣັ່ງເສດເພື່ອການພັດທະນາ ເມືອງຊີນົງ ແຄວ້ນກາງຝຣັ່ງ, ອົງການສິ່ງແວດລ້ອມໂລກ, ອົງການໄຈກາ, ສ ເກົາຫຼີໃຕ້, ສປ ຈີນ ແລະ ລາຊະອານາຈັກໄທ, ສະຖາບັນເຕັກໂນໂລຊີໂຕກຽວ ຍີ່ປຸ່ນ, ກອງທຶນເອກອັກຄະລັດຖະທູດສະຫະລັດອາເມລິກາປະຈຳລາວ, ລັດຖະບານອິນເດຍ, ທະນາຄານໂລກ, ທະນາຄານພັດທະນາອາຊີ ແລະ ອື່ນໆ. ໄດ້ອະນຸຮັກມໍລະດົກໂລກໃຫ້ມີຄວາມກົມກືນ, ການກໍ່ສ້າງອາຄານໃໝ່, ການສ້ອມແປງ ແລະ ຕໍ່ເຕີມ, ການບູລະນະອາຄານທີ່ໂດດເດັ່ນ, ການປະຕິສັງຂອນອາຄານສາສະໜາ, ປັບປຸງທັດສະນີຍະພາບຕົວເມືອງ, ຕິດພັນເຖິງການປ່ຽນແປງຕົວເມືອງໃນເຂດປົກປັກຮັກສາ, ຖືກຕ້ອງຕາມແບບແຜນຜັງທີ່ໄດ້ອະນຸຍາດ, ໄດ້ໃຫ້ຄຳປຶກສາປະຊາຊົນ, ຜູ້ປະກອບການ, ບໍລິສັດສຳຫຼວດອອກແບບ, ແກ້ໄຂບັນດາປາກົດການລະເມີດການປຸກສ້າງ, ຄວາມບໍ່ເປັນລະບຽບຮຽບຮ້ອຍທີ່ເກີດຂຶ້ນໃນເຂດອະນຸຮັກຕາມລະບຽບຫຼັກການທີ່ໄດ້ກຳນົດໄວ້. ເຊິ່ງຂ້າພະເຈົ້າກໍໄດ້ມີສ່ວນຮ່ວມຫຼາຍປະກອບກ່ຽວກັບທາງດ້ານອັນອອກແບບ, ບໍ່ວ່າແຕ່ອອກແບບອັນອາຄານໃໝ່ ແລ້ວກະອາຄານໂບລານ ໃຫ້ເຂົ້າໃຈເຖິງບ້ານເຮືອນກໍມີຄຸນຄ່າ ຕ້ອງອະນຸຮັກໄວ້ ແທນທີ່ຈະໄປທຸບຖິ້ມແລ້ວເຮັດໃໝ່. ແລ້ວກະຈະຂໍພະຍາຍາມຕັ້ງໃຈ ພະຍາຍາມດຶງຄວາມເປັນມໍລະດົກຂອງເຮົານີ້ພັດທະນາ ເພື່ອຮັບໃຊ້ການທ່ອງທ່ຽວ, ເພື່ອໃຫ້ຊາວໂລກແຮ່ງຮູ້ຈັກພວກເຮົາອີກ ແລ້ວກະເຮັດໃຫ້ປະເທດລາວເຮົາ ໂດຍສະເພາະແມ່ນຫຼວງພະບາງ ຍືນຍົງທາງດ້ານເສດຖະກິດຂອງການທ່ອງທ່ຽວ ຜ່ານວັດທະນະທຳອັນດີງາມຂອງຊາດເຮົາ. ຕໍ່ກັບວຽກງານມໍລະດົກທາງດ້ານວັດທະນະທຳທີ່ບໍ່ເປັນວັດຖຸ, ໄດ້ເກັບກຳຂໍ້ມູນຂຶ້ນທະບຽນມໍລະດົກໂລກວັດທະນະທຳນາມມະທຳ ໄດ້ຖືສຳຄັນໃນການເຮັດວຽກຮ່ວມກັບຊຸມຊົນ, ເຈົ້າຂອງມໍລະດົກ, ອົງການປົກຄອງລັດທີ່ກ່ຽວຂ້ອງ, ເພາະວ່າມໍລະດົກວັດທະນະທຳນາມມະທຳ ແມ່ນໄດ້ຜ່ານການຂະຫຍາຍຕົວຂອງຊຸມຊົນ, ເປັນຜູ້ຮັບຮູ້ເຖິງປະຫວັດ, ວິທີການນຳໃຊ້, ການສະແດງ, ການປົກປັກຮັກສາ ແລະ ສືບທອດ, ສາມາດອະນຸຮັກໄວ້ໄດ້. ພ້ອມນີ້ປະຊາຊົນໃນທ້ອງຖິ່ນກໍໄດ້ປະຕິບັດສີ່ສິດຂອງຕົນໃນການເປັນເຈົ້າຂອງມໍລະດົກໂລກ, ສິດນຳໃຊ້, ສິດໄດ້ຮັບຜົນປະໂຫຍດຈາກການອະນຸຮັກ ແລະ ສິດຄຸ້ມຄອງມໍລະດົກໂລກ. ຂ້າພະເຈົ້າໃນນາມບ້ານກໍໄດ້ຊີ້ນຳນຳພາພໍ່ແມ່ປະຊາຊົນເນາະ ເຂົ້າຮ່ວມກິດຈະກຳບຸນສຳຄັນຕ່າງໆຂອງແຂວງ, ໂດຍສະເພາະແມ່ນບຸນປີໃໝ່ລາວ ບຸນຊ່ວງເຮືອເດືອນເກົ້າເຂົ້າປະດັບດິນ ແລະ ບຸນອອກພັນສາປະວໍລະນາໄຫຼເຮືອໄຟ ໄດ້ຊີ້ນຳນຳພາພໍ່ແມ່ປະຊາຊົນປົກປັກຮັກສາບ້ານຊ່ອງຂອງຕົນເອງໃຫ້ມີຄວາມສະອາດ, ໄດ້ຊີ້ນຳນຳພາພໍ່ແມ່ປະຊາຊົນ ແລະ ຜູ້ປະກອບການທຸລະກິດຕ່າງໆເນາະ, ຈະເປັນການປຸກສ້າງຕຶກອາຄານ ຫຼື ເຮືອນຊານບ້ານຊ່ອງແນວໃດກໍດີ, ຕ້ອງໄດ້ປະຕິບັດຕາມກົດລະບຽບຂອງມໍລະດົກວາງອອກຢ່າງເຂັ້ມງວດ. ຕັ້ງແຕ່ຫຼວງພະບາງທີ່ວ່າເພິ່ນໄດ້ເຂົ້າເປັນມໍລະດົກໂລກນີ້ ຊີວິດການເປັນຢູ່ຂົງເຂດບ້ານເຮົານີ້ກໍດີຂຶ້ນຫຼາຍຢ່າງ. ປະຊາຊົນມີລາຍຮັບຈາກການເຮັດບ້ານພັກ, ຮ້ານອາຫານ, ຂາຍເຄື່ອງຫັດຖະກຳ, ຂາຍເຄື່ອງຍ່ອຍ. ນອກຈາກນີ້ກໍຍັງມີອາຫານພື້ນບ້ານ ເຊັ່ນ ເຮັດເຂົ້າໂຄບ, ເຂົ້າຂຽບ, ຂະໜົມບ້າບິນ ແລະ ອື່ນໆ. ຂ້າພະເຈົ້າມີຄວາມພາກພູມໃຈຫຼາຍທີ່ຫຼວງພະບາງເຂົ້າມາເປັນມໍລະດົກໂລກ, ຊຶ່ງເຮັດໃຫ້ມີແຂກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາຈັບຈ່າຍຊື້ເຄື່ອງຢູ່ໃນຕະຫຼາດກາງຄືນແຫ່ງນີ້, ເຮັດໃຫ້ແມ່ຄ້າຊາວຂາຍມີລາຍຮັບເພີ່ມຂຶ້ນ. ການບູລະນະປະຕິສັງຂອນວັດວາອາຮາມກໍໄດ້ດຳເນີນໄປຢ່າງຕໍ່ເນື່ອງ. ໃນນັ້ນ ວັດສຸວັນນະຄີລີກໍເປັນວັດທີ່ໄດ້ຮັບການບູລະນະປະຕິສັງຂອນໂດຍຫ້ອງການມໍລະດົກໂລກ, ໄດ້ຮັບການສະໜັບສະໜູນທຶນຈາກອົງການຝຣັ່ງເສດເພື່ອການພັດທະນາ, ໄດ້ອະນຸຮັກໄມ້ເກົ່າ, ຮື້ຖອນໂຄງສ້າງ, ສ້ອມແປງພາກສ່ວນໂຄງສ້າງໄມ້ໂດກ, ໄດ້ນຳໃຊ້ເຕັກນິກການຕໍ່ໄມ້ແບບບູຮານ, ນຳໃຊ້ວັດສະດຸທ້ອງຖິ່ນເຊັ່ນ ໄມ້, ດິນຈີ່, ປະທາຍປູນແບບພື້ນເມືອງ, ສີປູນທຳມະຊາດ, ສີນ້ຳຫາງ, ນ້ຳກ້ຽງ, ດິນຂໍ ແລະ ອື່ນໆ. ການອະນຸລັກອາຄານສະຖານທີ່ ເຊິ່ງເປັນສາສະໜາວັດຖຸ ກໍແມ່ນສ່ວນໜຶ່ງຂອງມໍລະດົກໂລກຂອງແຂວງຫຼວງພະບາງຂອງເຮົາ. ທີນີ້ທາງຄະນະສົງ ຫຼືວ່າທາງວັດຂອງເຮົາກໍໄດ້ໃຫ້ຄວາມສຳຄັນໃນດ້ານນີ້ນະ, ໄດ້ເອົາໃຈໃສ່ປົກປັກຮັກສາໄດ້ເປັນຢ່າງດີ. ພ້ອມທັງກັນນັ້ນກໍໄດ້ພ້ອມກັນໄດ້ພະຍາຍາມຊອກຫາແຫຼ່ງທຶນນະ ຫຼືວ່າເຈົ້າພາບເຈົ້າສັດທາມາຊ່ວຍປະຕິສັງຂອນບູລະນະເວລາອາຄານເຫຼົ່ານັ້ນປົດເປ່ເພພັງ ເພື່ອໃຫ້ອາຄານເຫຼົ່ານັ້ນຄົງຢູ່ໃນສະພາບດີ ຄົງຄຸນຄ່າຕໍ່ໄປ ເພື່ອໄວ້ໃຊ້ນຳໃນການປະຕິບັດທຳ ໄຫວ້ພະສວດມົນ ຈະເລີນເມດຕາພາວະນາຂອງຄະນະສົງພາຍໃນວັດ ແລ້ວກະອອກຕົນຍາດໂຍມທີ່ເຂົ້າມາຮ່ວມປະຕິບັດນຳທຸກໆວັນ. ທຸກພາກສ່ວນໃນສັງຄົມໄດ້ມີສ່ວນຮ່ວມໃນການປົກປັກຮັກສາຄຸນຄ່າອັນຍອດຍິ່ງຂອງມໍລະດົກໂລກ, ປະຕິບັດສິດເປັນເຈົ້າຂອງມໍລະດົກໂລກ, ບຸກບືນຫ້າວຫັນປະກອບສ່ວນດ້ານສະຕິປັນຍາ, ຊັບສົມບັດເຂົ້າໃນການອະນຸຮັກ, ບູລະນະປະຕິສັງຂອນ, ຮັກສາມູນເຊື້ອວັດທະນະທຳອັນດີງາມຂອງບັນພະບຸລຸດລາວ, ເຮັດໃຫ້ຕົວເມືອງມີຄວາມເປັນລະບຽບຮຽບຮ້ອຍ ແລະ ສະອາດສວຍງາມ. ບາງບັນຫາທ້າທາຍຍັງມີອາຄານໂດດເດັ່ນໃນບັນຊີອະນຸຮັກ, ໜອງນ້ຳຊຸດໂຊມ, ງົບປະມານບໍ່ພຽງພໍ, ປະຊາຊົນຜູ້ປະກອບການທຸລະກິດຈຳນວນໜຶ່ງມີຄວາມເຂົ້າໃຈຕໍ່ຄຸນຄ່າມໍລະດົກໂລກຍັງບໍ່ທັນສູງ, ເກີດມີປາກົດການລະເມີດໂຄງການກໍ່ສ້າງພື້ນຖານໂຄງລ່າງໃນເຂດອະນຸຮັກ, ເຂດອ້ອມຮອບຖືກບຸກລຸກເຂົ້າເຂດຫວງຫ້າມ, ເຂດຊຸ່ມຊື່ນ, ເຂດແຄມນ້ຳ, ເຂດສະຫງວນພູ, ເຂດທົ່ງນາ, ມີແຮງງານໃຫ້ບໍລິການຫຼັ່ງໄຫຼເຂົ້າມາອາໄສຢູ່ໃນຕົວເມືອງ, ສ້າງຜົນກະທົບຕໍ່ສິ່ງແວດລ້ອມ ແລະ ສ້າງຄວາມບໍ່ເປັນລະບຽບຮຽບຮ້ອຍ. ຕໍ່ກັບຜົນສຳເລັດໃນການປົກປັກຮັກສາມໍລະດົກໂລກຫຼວງພະບາງ ຕະຫຼອດໄລຍະ 30 ປີຜ່ານມາ, ກໍເຫັນວ່າມີຫຼາຍດ້ານທີ່ພົ້ນເດັ່ນ ເປັນຕົ້ນແມ່ນການປົກປັກຮັກສາ, ການຄຸ້ມຄອງອາຄານສະຖານທີ່ ແລະ ພື້ນທີ່ອ້ອມຮອບເຂດມໍລະດົກຫຼວງພະບາງນີ້ເນາະ. ແຕ່ກໍຍັງມີຫຼາຍບັນຫາທີ່ເປັນສິ່ງທ້າທາຍ ຈະຕ້ອງໄດ້ເອົາໃຈໃສ່ ໂດຍສະເພາະແມ່ນການປະຕິບັດພັນທະໃນການປົກປັກຮັກສາຄຸນຄ່າຈັກກະວານທີ່ໂດດເດັ່ນຂອງມໍລະດົກໂລກຫຼວງພະບາງ ທາງດ້ານວັດທະນະທຳ, ປະຫວັດສາດ ແລະ ທຳມະຊາດ ໃຫ້ສອດຄ່ອງໄປຕາມສົນທິສັນຍາສາກົນໃນປີ 1972 ວ່າດ້ວຍການປົກປັກຮັກສາມໍລະດົກໂລກທາງດ້ານວັດທະນະທຳ ແລະ ທຳມະຊາດ. ສະນັ້ນ, ຂ້າພະເຈົ້າຂໍຮຽກຮ້ອງມາຍັງການຈັດຕັ້ງທັງພາກລັດ, ເອກະຊົນ, ຕະຫຼອດເຖິງພໍ່ແມ່ປະຊາຊົນຜູ້ປະກອບການທຸກພາກສ່ວນ ຈົ່ງໃຫ້ການຮ່ວມມື, ເຄົາລົບລະບຽບການ ແລະ ສະໜັບສະໜູນທາງດ້ານທຶນຮອນ, ສະຕິປັນຍາ, ປະກອບສ່ວນເຂົ້າໃນການອະນຸລັກ ແລະ ປົກປັກຮັກສາມໍລະດົກໂລກຫຼວງພະບາງນີ້ ໃຫ້ມີຄວາມຍືນຍົງ ຄົງຄຸນຄ່າຄຽງຄູ່ກັບຊາວຫຼວງພະບາງຂອງພວກເຮົາຕະຫຼອດໄປ.